ຢຸດຍາວແບບນີ້ກໍຄິດຮອດບັນຍາກາດກິນເຂົ້າສາມັກຄີນຳເພື່ອນໆ ພີ່ໆ ເພິ່ນເດີ້. ຕອນເຊົ້າກໍຊິຖາມກັນວ່າ ຊຸມເຈົ້າໄດ້ຫຍັງກິນ? ຊຸມເຈົ້າກິນເຂົ້າກັບຫຍັງ? ໄປເຊເວັ່ນບໍ່? ສັ່ງເຂົ້າມັນໄກ່ບໍ່? ກິນຫຍັງ? ຕຳບັກຫຸ່ງບໍ່? ແຊກັນລະທຸກຄົນ. ຍາວກໍບໍ່ໄດ້ຍິນສຽງຫົວເອື້ອຍເພິ່ນ ແລ້ວກໍບໍ່ໄດ້ຍິນສຽງຫົວຂອງອີອ້ວນ. ແຕ່ລະເທື່ອຂ້ອຍຍົກກ້ອງຂຶ້ນມາ ມັນກໍຊິເວົ້າຂຶ້ນວ່າ ຄຣີເອເຕີໃຫຍ່ເອີຍ ມັນຖ່າຍອີກແລ້ວ. ແລ້ວກໍມັນຊິຫົວຂວັນຂ້ອຍ ແລ້ວມັນບອກວ່າ ຖ້າໄດ້ເງິນແລ້ວມາປັນກັນແດ່ເດີ້ ມັນວ່າຈັ່ງຊີ້ລະ. ຂ້ອຍກໍເວົ້າຂຶ້ນວ່າ ໂອເຄ ໄດ້ ໄດ້ເພື່ອນ ຖ້າໄດ້ເງິນຄືເຂົາແລ້ວຊິມາລ້ຽງດອກເດີ້ ຂ້ອຍກໍວ່າຈັ່ງຊີ້ແຫຼະ. ເຂົາກໍຕອບວ່າ ຢ່າລືມເດີ້. ໂອເຄ ບໍ່ລືມດອກ. ຝາກທຸກຄົນເຂົ້າມາເບິ່ງຄລິບໜູນາໃຫ້ຫຼາຍໆເດີ້, ກົດໄລ້ກົດແຊໃຫ້ໜູນາແດ່ເດີ້, ຝາກຕິດຕາມແດ່ເດີ້ທຸກຄົນ. ຫຼັກຂອງໜູນານະຜ່ານແລ້ວຈ້າ, ສ້າງລາຍໄດ້ໄດ້ແລ້ວ. ໜູນານະມາເລີ່ມຕັ້ງເຟສໃໝ່ ວ່າເຟສບຸກຫຼັກຂອງໜູນາຜິດກົດຫຼາຍແຮງ. ຈັ່ງໃດກໍຝາກທຸກຄົນເປັນກຳລັງໃຈໃຫ້ໜູນາແດ່ເດີ້. ໜູນາກໍຊິພະຍາຍາມລົງຄລິບລົງຮູບ ຂະຫຍັນໝັ່ນພຽນໃຫ້ໄປເຖິງຈຸດໝາຍໃຫ້ໄດ້ຈ້າ. ຂອບໃຈທຸກຄົນທີ່ກົດຕິດຕາມໜູນາ ແລະ ໃຫ້ກຳລັງໃຈເດີ້ຈ້າ. ບາຍບາຍ.